ຫວ່ານຢູ່ບໍ່? ຄົນເບິ່ງ ໝາກແຕງມົນໆ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກໍພາເອື້ອຍເຂົ້າມາສວນ ແລ້ວຈຸດປະສົງວັນນີ້ເຮົາເຂົ້າມາກໍເຮົາຊິພາກັນມາຫຼົກໝາກຖົ່ວດິນ. ຕອນນີ້ກໍໜ້າຈະແກ່ແລ້ວໝາກຂອງມັນ ແລະ ຊິເກັບເຖິງສາລີພ້ອມ ຫຼືວ່າຜັກອື່ນໆທີ່ເຮົາປູກໄວ້ຢູ່ໃນສວນຫັ້ນເນາະ. ແລ້ວເຮົາຊິບໍ່ຫຼາຍໃຍຫ່າງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ເອື້ອຍເພິ່ນເກັບເອົາໝາກເດື່ອ. ຫວານຢູ່ບໍ່? ຫວານ. ໝາກເດື່ອເທິງເສັ້ນທາງ. ລຸງເພິ່ນໃສ່ອັນກັບຢູ່ເທິງຫັ້ນ ບ່ອນສີຂາວໆຫັ້ນ ມັນມີເຄືອໄມ້ແຕ່ເທິງ ເພິ່ນໃສ່ໄວ້ ແບບວ່າກະຮອກກະແຕທີ່ລົງມາກິນໝາກເດື່ອນີ້ ມີໂອກາດມັນຖືກ ເພິ່ນໃສ່ຢູ່ເທິງ. ເບື້ອງນີ້ອີກ ນີ້ໆ ເພິ່ນໃສ່ ນີ້ໆ ຄົນເຫັນບໍ່? ມັນໃສ່ຢູ່ເທິງງ່າໄມ້. ຝົນຕົກຫຼາຍມື້ຫຼາຍວັນທຸກຄົນເອີຍ ຖະໜົນຫົນທາງເພພັງເບິດ. ປະຊາຊົນ ຫຼືວ່າຄົນໃນໝູ່ບ້ານຫັ້ນ ບໍ່ສາມາດເຂົ້າໄປໄດ້ໃນເມືອງ ທາງຕັນແລ້ວ. ຖ້າວ່າລົດຈັກ ລົດດຸດບໍ່ມາແປງຄືນນີ້ ຍາກແລ້ວຊິໄດ້ໄປ ເພາະວ່າມັນເຈື່ອນບ່ອນເຫວ. ຄັນບ່ອນດີໆຫັ້ນ ອາດຈະປະຊາຊົນເຂົາສາມາດແປງໄດ້ຢູ່ ມັນເຈື່ອນບ່ອນເຫວ. ຕອນນີ້ພວກເຮົາສອງຄົນຍ່າງມາຮອດສວນແລ້ວ ມີແຕ່ເຮົາຮີບຫຼົກເນາະ ຮີບຫຼົກ ແລ້ວກະນັ່ງປິດບ່ອນໃດບ່ອນໜຶ່ງ. ເຮົາຫຼົກນີ້ບໍ່ດົນດອກ ເຮົາໃຊ້ເວລາດົນນີ້ ບ່ອນເຮົານັ່ງປິດອັນໝາກຖົ່ວຫັ້ນແຫຼະດົນສຸດເນາະ. ໜູອີກມາກິນ ສາລີທີ່ມັນລົ້ມນີ້ແຮງສະບາຍ ມັນມາກິນ. ເບິ່ງນີ້ອີກຜັກໜຶ່ງ ມັນກິນ. ແຕ່ເຮົາເລີ່ມຫຼົກແຕ່ໂຊນອັນນີ້ເລີຍ ໂຊນລຸ່ມສຸດ. ເວລາເຮົາຫຼົກ ເຮົາກໍລະມັດລະວັງ ເພາະວ່າເຮົາໄດ້ປູກໝາກເຜັດໄວ້ແລ້ວ. ຢ້ານວ່າເຮົາຖືກຢຽບອັນໝາກເຜັດທີ່ເຮົາປູກ. ໝາກບໍ່ຄ່ອຍດົກປານໃດທຸກຄົນເອີຍ ເພາະວ່າເຮົາປູກ ເຮົາບໍ່ຮູ້ວ່າວັນໃດເນາະ. ຄັນສະໄໝລຸ້ນເຮົານີ້ບໍ່ຮູ້ວັນແລ້ວ ບໍ່ຄືແຕ່ກ່ອນ ຍັງລຸ້ນພໍ່ລຸ້ນແມ່ເຂົາຍັງຮູ້ເດ້ ວັນໃດແບບເຮົາເຄີຍປູກ ໝາກມັນດົກ ເຂົາຈະປູກແຕ່ວັນນັ້ນແຫຼະແຕ່ລະປີ. ແຕ່ສະໄໝເຮົານີ້ບໍ່ຮູ້ແລ້ວ. ສະໄໝກ່ອນນີ້ເຂົາເບິ່ງທ້ອງຟ້າ ແບບວ່າເຂົາເບິ່ງອັນນັ້ນເດືອນກາງຄືນນີ້ເຂົາຮູ້ແຫຼະ. ມັນມີຊື່ທີ່ລຸ້ນປູ່ລຸ້ນຍ່າແຕ່ກ່ອນເຂົາຕັ້ງໄວ້ ເນາະ ຊື້ຫວ່ານແບບເຮົາປູກ ທຸກສິ່ງທຸກຢ່າງເນາະ ທີ່ເຮົາຈະປູກເນາະ ມີຫວ່ານເນາະ. ແຕ່ວ່າຍຸກນີ້ນີ້ຍາກແລະຊິຮູ້ທຸກຄົນເອີຍ. ຕົ້ນນ້ອຍໆ ໝາກກະບໍ່ຫຼາຍເນາະ. ອັນນີ້ໝາກເຜັດແລ້ວນີ້. ກອງໄວ້ບ່ອນດຽວ. ຕົ້ນໃຫຍ່ກະໄຄແນ່ຢູ່ ໝາກກະຄ່ອນຂ້າງຫຼາຍ. ເຮົາຊິລົງໄປກອງຢູ່ລຸ່ມສຸດເນາະ ເພື່ອເຮົານັ່ງປິດບ່ອນແຄມ. ຄັນເຮົາປິດຢູ່ກາງນີ້ ມັນມີເບ້ຍໝາກເຜັດເຮົາປູກ. ກອງໄວ້ຢູ່ນີ້ ສະບາຍ ເຮົາປິດແລ້ວໂຍນຖິ້ມເນາະ ໂຍນຖິ້ມເຂົ້າປ່າເລີຍ. ຖົ່ວດິນທີ່ເຮົາປູກເບື້ອງເທິງນີ້ ເຮົາຫຼົກເບິດແລ້ວ ມາກອງໄວ້ຢູ່ນີ້ ແລ້ວຊິນັ່ງປິດເລີຍເນາະ. ສ່ວນໂຕເບື້ອງລຸ່ມນີ້ ຈັກໜ້ອຍອີກ ຖ້າວ່າເຮົາເບິ່ງເວລາຍັງຫຼາຍນີ້ ເຮົາຊິລົງໄປຫຼົກເບື້ອງລຸ່ມອີກ. ນ້ອງເຕີຍເອົາກະພາແຕ່ເທິງ ເພາະວ່າເຮົາປິດແລ້ວກະຍັດໃສ່ກະພາເລີຍ. ຮົາຊິນັ່ງປິດຢູ່ນີ້ແຫຼະ. ຂ້ອຍໃສ່ກະພາ ສ່ວນອາເຕື້ອຍນີ້ໃສ່ກະຕຸກທີ່ເຮົາຕັດ. ແຕ່ວ່າບ່ອນນັ່ງອັນນີ້ມັນຍາກໜ້ອຍໜຶ່ງ ເພາະວ່າດິນມັນບໍ່ພຽງ. ຕ້ອງໄດ້ຕັດອັນໃບໄມ້ມາປູເພື່ອເຮົານັ່ງ. ນັ່ງເລີຍ. ເອີຍ ບໍ່ວ່າມີຖາກ. ຖາກນີ້ໜ້າຈະບໍ່ມີ. ຄັນມີນີ້ຍຸງເນາະ. ອາກາດເຢັນແບບນີ້ນີ້ມີຍຸງ. ບໍ່ຮູ້ຈັກ ອີເລີຍໄປຮູ້ຈັກ ມາເລັງຈະບັງປຸຍບັງ. ເກັບເອົາແຕ່ໝາກທີ່ເຕັມຕຶງເນາະ. ໝາກແບບວ່າເມັດບໍ່ເຕັມຕຶງນີ້ເຮົາຈະບໍ່ເກັບ. ຕົວໃດແບບເຮົາຈັບບີບໝາກແໜ້ນນີ້ເຮົາປິດເອົາ, ຕົວໃດແບບເຮົາບີບແຕກນີ້ເຮົາຈະບໍ່ເອົາເລີຍ. ເກັບເອົາກໍບໍ່ໄດ້ກິນດອກ, ມັນເມັດບໍ່ເຕັມຕຶງ. ເມື່ອຍເຮົາເຈະເອົາເມືອອີກ ມັນໜັກຊື່ ໆ. ນີ້ກໍດີ ແສງວ່າລະຍັງກໍຈັກ. ນີ້ແຫຼະນຸ່ງຕິກລາວ. ໂຍນຖິ້ມຢູ່ນີ້ສະບາຍ. ເອົາເຕີຍເຕັມໃສ່ກະຕຸກ ຂຶ້ນມາຖອກໃສ່ກະພາອີກ. ໄດ້ແຕ່ສ່ຳນີ້ນະ. ມີແຕ່ເຮົາລົງຫຼົກຕໍ່ອີກ ພາກນີ້ອີກ ເບິ່ງລຸ່ມ. ບໍ່ຮູ້ວ່າຊິເຕັມກະພາຫຼືບໍ່. ເບື້ອງນີ້ຄ່ອນຂ້າງກວ້າງກວ່າເບື້ອງເທິງອີກ. ຢ້ານວ່າເຮົາຫຼົກບໍ່ເບິດ. ເລື່ອງຫຼົກນີ້ເບິດຢູ່ ແຕ່ວ່າເຮົາປິດຫັ້ນໃຊ້ເວລາດົນ. ເບິ່ງສ່ຳໃດເຮົາອັນປິດໄດ້ ເຮົາກໍຊິຫຼົກສ່ຳນັ້ນ ເຮົາປະມານເອົານີ້ແຫຼະ. ປາດໂທ້ ທຸກຄົນເອີຍ ໜູກັດກິນສາລີ ຈະເກືອບທຸກຕົ້ນເລີຍ. ລຸງທີ່ເພິ່ນມາຢູ່ນີ້ຕະຫຼອດ ເພິ່ນກໍບໍ່ໄດ້ໃສ່ກັບ. ເຮົາມາບາງຄັ້ງບາງຄາວ. ອັນນີ້ມັນກິນເບິດເລີຍ. ໂອ້ຍ ຕາຍ. ມັນແຕ່ເຮົາຊິຫຼົກລະອຽດເລີຍ ທົ່ວດິນ ໃຫ້ມັນແປ້ນ ມັນຈຶ່ງຢ້ານໜ້ອຍໜຶ່ງ. ຫຍ້າສູງໆນີ້ເຮົາຕັດຖິ້ມເລີຍ. ຂ້ອຍນີ້ເປັນຜູ້ຫຼົກ ໃຫ້ເອື້ອຍປິດ. ເຮົາຫຼົກກໍບໍ່ເບິດດອກ ປະໄວ້ອີກມື້ຕໍ່ໄປ ເພາະວ່າຕອນນີ້ກໍ 11 ໂມງແລ້ວ. ເຮົາປິດອັນນີ້ໃຫ້ມັນແລ້ວ ແລ້ວຈຶ່ງຄ່ອຍເກັບໝາກສາລີອີກ ເກັບໝາກສາລີ ຫຼືວ່າຍອດໝາກອຶ ເກັບເອົາເມືອກິນຢູ່ບ້ານ. ແຕ່ວ່າມາວັນນີ້ນີ້ ເຮົາບໍ່ໄດ້ເອົາເຂົ້າມາ ບໍ່ໄດ້ເອົາເຂົ້າມາກິນ ມີແຕ່ຊິເກັບສາລີນີ້ແຫຼະມາຈີ່ກິນ ຫຼືວ່າຕົ້ມກິນ. ຮຽບຮ້ອຍ ເຮົາປິດໄດ້ກາຍເຄິ່ງແລ້ວ ກາຍເຄິ່ງກະພາ. ທຸກຄົນເບິ່ງ ເກືອບເຕັມກະພາ ແຕ່ວ່າຍັງບໍ່ເຕັມ ກາຍເຄິ່ງກະພາແລ້ວ. ສ່ຳນີ້ກະພໍແລ້ວ. ອີກທີ່ເຫຼືອທີ່ເຮົາຈົ່ງໄວ້ກະ ຖ້າວ່າເຮົາຫຼົກ ໜ້າຈະແມ່ນສ່ຳນີ້ແຫຼະ ເຮົາໄດ້. ມັນກະຊິຕັດເອົາສາລີອີກ ຫຼືວ່າຫັກເອົາສາລີ ພໍໄດ້ເອົາໄປຕົ້ມກິນຢູ່ຖຽງໄຮ່ຂອງລຸງກັບປ້ານີ້ແຫຼະ. ເຮົາຈະມາພັກຖຽງ. ອາເຕີຍເພິ່ນຫັກເອົາສາລີບ່ອນທີ່ເຮົາຍັງບໍ່ທັນຫຼົກຖົ່ວດິນ ເພື່ອໃຫ້ອັນນັ້ນ ໜູມັນບໍ່ມາກັດອີກ. ບ່ອນທີ່ເຮົາຫຼົກໄວ້ແລ້ວ ມັນແປນແລ້ວ ປະໄວ້ເທື່ອໜ້າເຮົາມາຕັດເອົາ. ບ່ອນທີ່ຍັງຖົ່ວດິນນີ້ມັນຄ່ອນຂ້າງຮົກ ໜູມັນບໍ່ຢ້ານ. ໝາກອັນນີ້ແກ່ແລ້ວ ໜູແຫຼະມາກັດ ແຕ່ວ່າຍັງບໍ່ຮອດເມັດສາລີ. ຕົ້ນໜຶ່ງມີສອງຜັກ ສາມຜັກ. ອັນນີ້ຜັກງາມ ຫັກເອົາເລີຍ. ເຮົາເອົາມາແຕ່ຜັກຂີ້ລ້າຍ ເອົາໂຕງາມອີກ. ຄັນເຮົາບໍ່ເອົານີ້ ດຽວໜູມັນຊິມາກິນອີກ. ຄັນຜັກໂຕຂີ້ລ້າຍນີ້ ເຮົາບໍ່ຈົ່ງເປືອກມັນ. ຜັກງາມໆນີ້ຕ້ອງໄດ້ຈົ່ງ. ນີ້ຄືຜັກອັນນີ້ ບໍ່ຕ້ອງຈົ່ງເປືອກກໍໄດ້. ໂອ້ ຜັກອັນນີ້ ຈັກຊິເອົາມາກິນໄດ້ຢູ່ບໍ່ແບບນີ້? ນີ້ ໂຕມັນກິນແລ້ວ ເກັບເອົາເມືອຄືກັນ ພໍໄດ້ເອົາໄປລ້ຽງໄກ່. ໂອ້ຍ ທຸກຄົນເອີຍ ຜັກໃຫຍ່ໆງາມໆນີ້ມັນກິນເບິດແລ້ວ ຈະເກືອບທຸກຕົ້ນເລີຍເນາະ. ທຸກຄົນເບິ່ງ ແຮ່ງຊ່ວງໜ້າຝົນນີ້ເຮົາບໍ່ຄ່ອຍໄດ້ເຂົ້ານີ້ ມັນແຮ່ງຄັກເລີຍແຫຼະ ມາກິນ ນີ້. ອັນນີ້ໝາກແຕງ ໝາກແຕງມົນໆ ແຊບເດ້ ໝາກແຕງຊະນິດນີ້. ອາເຕີຍເພິ່ນວ່າຊິປະເປັນແນວເນາະ ໃຫ້ມັນແກ່ ມັນສຸກ ເນື້ອມັນອ່ອນໆ ນຸ້ມດີເນື້ອມັນ. ເກັບຍັດໃສ່ກະຖົງ ເພາະວ່າກະພາເຮົາບໍ່ໄດ້ເອົາມາ ກະພາມີແຕ່ອັນດຽວ. ໂຕໜູກັດຫຼາຍກວ່າໂຕງາມໆ. ຕອນນີ້ພວກເຮົາກໍພາກັນກັບໄປຖຽງໄຮ່ຂອງລຸງກັບປ້າ ໄປພັກຢູ່ຫັ້ນ ຕົ້ມສາລີກິນນີ້ແຫຼະ ກັບອັນໝາກຖົ່ວ ເພາະວ່າເຮົາບໍ່ໄດ້ເອົາເຂົ້າມາ. ໂອ້ຍ ຂ້ອຍນີ້ເປກະຖົງ ເອື້ອຍນີ້ເຈະກະພາເອົາ ເຕັມກະຖົງ ສາລີ ຍັດໃສ່ກະພາຄືນອີກ. ລົມພັດເຢັນດີ ເຮົາສຸມໄຟຄືນ. ລຸງປ້າເພິ່ນກະອອກໄປເສຍຫຍ້າ ສົງໄສເພິ່ນກິນເຂົ້າແລ້ວລະ. ເຮົາຊິເອົາໝໍ້ໄປລ້າງ ແລ້ວກະມາຄ້າງໄວ້ຢູ່ນີ້ ເພື່ອເຮົາຕົ້ມສາລີ. ງາມ. ປາຈິກາບາ ແລ້ວ ຈ້າ ໂນໂນ ຍັງບໍ່ທັນກິນເຂົ້າ ກິນໝາກແຕງ. ກະເພາະຮັບບໍ່ໄດ້ແລ້ວນີ້ ເຜັດ. ມີຜູ້ຊາຍກໍເດີນນະ ດອຍຈັກອົງ. ຈັບອັນນີ້ ມັນແນບໃສ່ກະໂດດ ປອງຈານ ອາດເປັນເລີຍ ອີເລີຍກະບົນບັດ ໃຫ້ແຕ່ເຮົາຄຣາເຮົາໂກນ ສາວຽວດາຕັງຍົງເຕັມຈໍ ສິບໂມໂຕ ກິນນີ້ຕັງ ກຳນີ້ໃບຈຸມາໃຫ້ ຍົມງາ ກິນນີ້ຈະໄປກາຍໄປສັກກະຕັດ ແຕ່ຢ່າມາອອກເງິນທີ່ຈໍ. ຕົ້ມສາລີ ນ້ຳເບຍໄອ້ພີ່ລົງ ຈະຄຳດອກຈາ ງາຊິງຈຳຈັດ ເລເລນະດອກເລວ ໄອ້ພີ່ລົງ ແຕ່ມີໂອກໍລະເປັນດອກ ເປັນດອກ ທີ່ເຫັນເຂົາຈະຈັງເລີຍ ເລດາເຂົາມີໂຍນປະ ຈະມີກັນຈັງ. ອັນນີ້ມັນຈຶ່ງ ໂອ້ ຕະເບັງ ອາຈານແຕ່ກະຈໍ ຈະກະແລ່ນມາຕວງຍັງປະວະ ເອົາແມ່ກະກັນເຫຍອອມ ກັນຈະວ່າລະຢ່າງດົງ. ຕົ້ມປົນກັນເລີຍ ສາລີກັບໝາກຖົ່ວ. ຕວງແມ່ດອກກຳນົດຍັງລະດູ ໃຫຍ່ລະດັບ. ລຸງນາຣາວກໍຕົກດາ ຕິດດາບັສບັງອາເຣ ແຕ່ນັ້ນຍາມໜຶ່ງ ໜ້າແຮວສາວໆ ຈົມເຕືອນດາໜຶ່ງ ຈົມແຮວສາວໆ. ສາລີກັບໝາກຖົ່ວເຮົາຕົ້ມໄວ້ຢູ່ຫັ້ນ ເຮົາມາລ້າງອັນໝາກຖົ່ວຢູ່ນີ້. ລະເງົາຢູ່ປລົມວຽງກັບ ຕາວ່າຕະບະສອງນົກໃຫ້ດູສັກກັບແຍ່ງ. ສາລີກັບຖົ່ວດິນເຮົາຕົ້ມກໍສຸກແລ້ວ ແຕ່ຊິປົງອອກເລີຍ. ອະຮ່ອຍ ກະຈຳ ກະຈຳ ໄອ້ເດັກ ດອກກະດາວເປດ ດອກ ເອົາ. ຢາກໄກ່ ໃຫ້ດອກໂອໂລກກະຕິງເລຕິນຕະຫຼົກນີ້ເນໂອ. ຈຸຈານຸນຕັກເຂັບມາ. ລະບະລຸໄດແນກຈານ. ເອົາ ມາ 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 ມາກິນສາລີກັບໝາກຖົ່ວນຳກັນ. ກິນ ຢາກເທົ່າໃດກໍກິນ. ກິນແລ້ວຈຶ່ງຄ່ອຍຍ່າງກັບບ້ານ. ຕອມແລ້ວວະ. ຈຸໜຶ່ງນະເຕືອ ຄືວ່າເດີວະ. ເຈີດວດວ ຢູ່ເນີແຕ່ງໄອ້ລາວມັນດອກ ຢູ່ກໍຕັກເອົາອາດວະ ເອົາມາຕັກ ກໍຕັກອາຣາວ. ໂອ້ ກໍຈະ ຄືໝົດຈາການຈາບ້ານ. ແຕ່ຕາລະເລມເຍອະມາກ ເຍອະຫຼັງ. ເກີດໄປແລ້ວມາເບຍກະງົງງອງ ວ່າດອຍນີ້ລະ ດອຍ ຄືກັນເຈົ້າປາກອນ ໄປກ່ອນ ໄປໃໝ່ ນີ້ກໍມາຢູ່ເຈີກັນຢູ່ຕານໄປຕັ້ງທີ່ດອກ ແຕ່ກໍມາຈາກແຕ່ ມີຕາລະເກີດລະກະເລນກໍໄດ້ຈັກ ອາ ບໍ່ ຕາງອັນເລງນະ ໄມ່ເລີຍກະໂດດເຢະແຮນ ໄອ້ຕາເລີຟັງ ບາກໍບໍ່ດັງ ກໍດຶກຕາລ ເຕຍເລງ ມັນໄດ້ກິຈອກ ຈ້າ ຕະວັງ ລໍປານໃນນົກໄອ້ຕັບ ຕົງຕອງເລງ ຕົງຕັດເລງ ເຮົາມັນກໍກະກັງຕິປະແມ່ງານ ມັນຫາຍກະກັງໂກງ ແມ່ຫາຍປະບໍ່ຈາແກນີ້ ຕອນນີ້ກໍມີແຕ່ພວກເຮົາສອງຄົນຍັງຢູ່ຖຽງຂອງລຸງກັບປ້າ ຄົນອື່ນນີ້ເຂົາເຈົ້າເມືອເບິດແລ້ວ. ພວກເຮົາກໍຊິກຽມເດີນທາງກັບຄືກັນ. ຈະໄດ້ກິນສາລີກັບຖົ່ວດິນອີ່ມຢູ່ບໍ່? ອີ່ມ. ບໍ່ໄດ້ເອົາເຂົ້າມາກິນ ກິນແຕ່ສາລີເນາະ. ຊ່ວງນີ້ນີ້ເຮົາເຂົ້າໄຮ່ນີ້ບໍ່ຢ້ານເນາະ ເລື່ອງຫິວເນາະ ເຮົາໄດ້ກິນເນາະ ກິນສາລີ ກິນໝາກແຕງ ໝາກຖົ່ວດິນ ອັນນີ້ອັນນັ້ນເນາະ ຖ້າວ່າມີທີ່ເຮົາປູກໄວ້ເນາະ. ບໍ່ຄືຊ່ວງໜ້າແລ້ງເດ້ ໜ້າແລ້ງນີ້ສ່ວນນ້ອຍເຮົາຊິໄດ້ກິນແບບນີ້. ໂອເຄ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ແລະສຸດທ້າຍນີ້ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂໍຂອບຄຸນມາກໆອີກຄັ້ງເນາະ.